ພຸ້ນ ຮັງໜູບໍ ຢູ່ສູງ ຈັດການເອງເລີຍບາດນີ້ ຊັ້ນສູງກະຊັ້ນສູງຄັກ. ໂອ້ ມັນເຫ່ຍຫຼາຍຢູ່ພີ່ນ້ອງ ຫຼາຍໆ ປາດ ໂອ້ ຫຼາຍເຕີບ ຫຼາຍເຕີບພີ່ນ້ອງ. ໂອ້ ໄຂ່ຕຶງເດ້ນີ້ເນາະ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ມື້ນີ້ເນາະ ເປີດພາບມາກັນຢູ່ທົ່ງນາພີ້ແຫຼະພີ່ນ້ອງ ວ່າຊິພາກັນໄປຫາຕ່ອຍເບິ່ງໄຂ່ມົດພີ່ນ້ອງ. ມື້ນີ້ກະວ່າຊິໄດ້ຫຼືບໍ່ພີ່ນ້ອງ ພັກຜ່ອນເນາະ ຫຼືວ່າລອງເຂົ້າປ່າເບິ່ງ. ມື້ນີ້ພາຍຖົງມາແລ້ວພີ່ນ້ອງ ຖົງໃສ່ໂທລະສັບພີ່ນ້ອງ ບໍ່ມີຫຍັງດອກໃນນີ້ກະໄດ້ ວ່າບໍ່ໄດ້ຮີດຊ້ຳ. ໃສ່ໂທລະສັບມາຢ້ານມັນເຫ່ຍພີ່ນ້ອງ ເຮົາເຂົ້າປ່າ. ຊິມາລອງມາເບິ່ງ ເພາະວ່າຊ່ວງນີ້ມັນກະເລີ່ມຊິຢາກຫ້ວຍແລ້ວເນາະ ເລີ່ມຊິບໍ່ຢາກມີແລ້ວພີ່ນ້ອງ. ມາສອງຄົນ ຊິລອງເຂົ້າໄປເບິ່ງປ່າໂຕນີ້ກ່ອນ. ບໍ່ໄດ້ມານີ້ກະຫຼາຍມື້ເຕີບແລ້ວພີ່ນ້ອງ ດົນໆເທື່ອໜຶ່ງເຮົາກະໄດ້ ບໍ່ໄດ້ມາທຸກມື້ປານໃດ. ແຄມທົ່ງນາເດີ ມາຊ່ວງນັ້ນນະ ເປັນຕາມີ ໄມ້ແຫຍ່ມັນຄືໃຫຍ່ແທ້. ລົງມາແຖວເກົ່ານີ້ແຫຼະພີ່ນ້ອງ ແຖວທົ່ງນາໄຮ່ດຽວນີ້ແຫຼະ ບ່ອນງັດຂຽດນີ້ ມາລອງເບິ່ງແຖວເກົ່າ. ສະບາຍດີເດີພີ່ນ້ອງເດີ ໄປຍ່າງໄປເບິ່ງ ມັນແດດ ບໍ່ມີຝົນ ບໍ່ຮູ້ວ່າມັນຊິມີຫຼືບໍ່. ຄັນມີກະຊ່ວງນີ້ມັນຢາກເປັນແມ່ເປ້ງ ເລີ່ມເປັນແມ່ເປ້ງແດ່ແລ້ວ. ເຫັນຮັງນ້ອຍໜຶ່ງພີ່ນ້ອງ ລອງເບິ່ງ ງ່າມັນຄືກອງໆ ຈັກວ່າມີຢູ່ຈັກ. ຂ້າງໃນມັນກໍມີ ຢ້ານມັນເອົາບໍ່ໄດ້ ລອງຫາເບິ່ງກ່ອນເນາະ. ສົບຂຶ້ນໄປເລີຍຊັ້ນນະ ມັນບໍ່ເຊິ່ງເດ້ຫະ. ແມ່ນບໍ່? ເອົາສົບເຂົ້າກະຕ່າໂລດ ສັ່ນເອົາໄດ້ດອກ. ບໍ່ໄດ້ ມັນຮັງໃຫຍ່ ມັນແທງບໍ່ໄດ້ ແທງແລ້ວມັນພົ້ງຂຶ້ນໄປນຳ. ເອີ ມີຢູ່ໃດ໋. ສັ່ນເລີຍບາດນີ້. ປາ ເດ ມີຢູ່ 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 ຈຳພໍຈັ່ງໜັກ ເດ ເດ ເດ. ຮັງບໍ່ໃຫຍ່ປານໃດ ແຕ່ວ່າມີຢູ່. ເບິດແລ້ວ ລົງແລ້ວເນາະ ເບິດແລ້ວ ເບິດແລ້ວ ລົງເບິດແລ້ວ. ຮັງເທິງຫັ້ນແຫຼະເອົາບໍ່ໄດ້ ມັນຢູ່ໃນນີ້ ເອົາແນວໃດ? ເອີ ອ້າວ ໄຂ່ເຫ່ຍບໍ່ຫະ? ເອົາບໍ່ໄດ້. ປ້າ ຄືມີໄຂ່ເນາະ. ແມ່ນ ມັນມີ. ໂອ້ ປ້າ ໄດ້ໄຂ່ເຫ່ຍແລ້ວ ປ້າໂຕ ທັນເອົາໂລດ ເຂົ້າໜ້ອຍໜຶ່ງກໍເອົາ. ເສຍດາຍເນາະ. ຢູ່ປາຍໄມ້ຢູ່ພີ່ນ້ອງເອີຍ. ໄຂ່ມົດແດງ ມັນເກັ່ງແລ້ວພີ່ນ້ອງບັດນີ້ ແຫຍ່ບໍ່ໄຫວພີ່ນ້ອງ ມັນກັດ ປ່ຽນຄົນແຫຍ່ ຫາກິນໝານເນາະ. ແລ້ວຊິເອົາລົງມາໄດ້ຫຼືບໍ່? ຊິເອົາລົງໄດ້ຢູ່ບໍ່ແລະພີ່ນ້ອງ ມັນເກາະກັນ ຢາກມັນມືດແດ່ ເອົາເຍິງໄປກະ ມັນເປັນໜາມ ແຕ່ວ່າພໍໄດ້ຢູ່. ອາຫານຊັ້ນສູງພີ່ນ້ອງເອີຍ ຕ້ອງມີຄວາມອົດທົນຫຼາຍເດ້ ທັງແສບ ທັງເຈັບ ທັງແສບ ພີ່ນ້ອງ ມັນກັດກະໄດ້. ໂອ້ ເອົາຄຸມາຖອກໃສ່ນຳພ້ອມພີ່ນ້ອງເອີຍ ມາຫາເບິ່ງແຖວທົ່ງນານີ້ແຫຼະ ຫາກະໄດ້ໜ້ອຍໜຶ່ງ ແລ້ວກະຖອກໃສ່ຄຸເລີຍ ຢ່າມັນແຕກ. ຫາກະແຫຍ່ໄດ້ຮັງໜ້ອຍໜຶ່ງພີ່ນ້ອງ ຮັງໜ້ອຍໜຶ່ງ. ບັນຍາກາດຕາມປ່າພີ່ນ້ອງເອີຍ ອາຫານຊັ້ນສູງເຮົາ ຫາຍາກເດ້ພີ່ນ້ອງ ຫວ່າງໃດມັນມີໜາມນີ້ກະບໍ່ໄດ້ໄດ້ເດ້ ເກາະທັງສົນນັ້ນວ່າຈະ. ຂ້າງລຸ່ມນະ ວິດແລ້ວ. ມີແຕ່ຕົ້ນນ້ຳພີ່ນ້ອງແຖວນີ້ນະ ມັນຊິເຮັດຮັງແບບຕາມຕົ້ນນ້ຳນີ້ແຫຼະ ແລ້ວເຮົາກໍແຫຍ່ເອົາບໍ່ໄດ້. ລົມໆ ພີ່ນ້ອງ ຄ່ຳມາແລ້ວກະໄຄແດ່ ວ້າ ຄັກໆ. ໂອ້ ໄດ້ຢູ່ ຖອກໃສ່ເລີຍໂລດເນາະ ມັນຈັ່ງບໍ່ແຕກ. ພໍໄດ້ທອດໃສ່ໄຂ່ຢູ່ບໍ່ພີ່ນ້ອງ? ລະວັງຄົບມືເດີ. ໄຂ່ລີບ ໄຂ່ລີບບໍ່? ແມ່ນ ໄຂ່ຫຼາຍ ໄຂ່ໃຫຍ່ ມັນຫາກະເປັນບໍ່ຈັກ ໄຂ່ນ້ອຍກະເອົາເນາະ. ລີບມັນຫຼາຍໆ ເຮົາກະມາຖອກໃສ່ຄຸ ໄຂ່ລີບມັນກະມີພີ່ນ້ອງ ຄືວ່າມັນຊິເບິດແລ້ວເນາະ ຄືຍັງຢູ່. ມີແຕ່ໄຂ່ນ້ອຍ. ປາດຕິໂຕ ແມ່ມັນນະພີ່ນ້ອງ ຜູ້ ມັນໄຕ່ອອກ ເພາະວ່າມັນຍັງເວັນຢູ່ເດ້. ແມ່ເປ້ງມັນກະມີ ມັນກະຊິໄຕ່ອອກແບບນີ້ແຫຼະ ແມ່ມັນນະ. ຖ້າຄ່ຳແລ້ວບໍ່ຢາກອອກພີ່ນ້ອງ ແຕ່ວ່າອັນນີ້ຍັງເວັນຢູ່. ໄຂ່ມົດແດງ. ລວມກັນ ໄຂ່ຕຶງກັບໄຂ່ປາຍມັນ. ແມ່ມັນອອກນະ ຄັກອັນນີ້ພີ່ນ້ອງ ໄຕ່ອອກ ມັນຄາບອອກ ຖ້າເປັນໄຂ່ປາຍແບບນີ້ນະ. ລູບອອກນຳເນາະ. ໄອ້ເກັ່ງເພິ່ນໄປຫາອັນນັ້ນອີກເລີຍ ເພິ່ນໄປຫາຮັງມົດແດງ. ທາງໃນນະມີບໍ່? ມັນເປັນແຕ່ຮັງນ້ອຍໆ ຮັງແບບນີ້ນະພີ່ນ້ອງນີ້ ຢູ່ຕາມໃບເປົາ. ມີໄຂ່ຢູ່ບໍ່? ບໍ່ມີ. ວ້າ ຮັງໂຕນັ້ນໄດ້ເຫັນບໍ່? ບໍ່ມີບໍ່? ຍ່າງຂຶ້ນມາທາງເທິງພີ້ພີ່ນ້ອງ. ວ້າ ບັກຫວດນະ ຫຼາຍເນາະ. ຊີມ ຊີມ. ວ້າ ພີ່ນ້ອງ ຫິວນ້ຳນີ້ກະ ອັນນັ້ນໄດ້ເດ້ນີ້ ແກ້ຫິວນ້ຳກະໄດ້ເດ້ນີ້. ມັນກະມີນ້ຳຢູ່ແລ້ວພີ່ນ້ອງ. ໝາກຫວດປ່າເດີພີ່ນ້ອງ ງາມໆ. ໂອ້ ຫວານ ແຊບບໍ່? ຄັກອີ່ຫຼີພີ່ນ້ອງ ແບບທຳມະຊາດຫັ້ນນະ. ໝາກຫວດກະໄດ້ ຫຼາຍໄດ໋. ຊະນິດໜຶ່ງເພິ່ນຊິເອີ້ນວ່າໝາກຫວດຫຍັງເກາະ ໝາກຫວດພັນບໍ? ໝາກຫວດໃຫຍ່ພີ່ນ້ອງ ແມ່ນບໍ່? ເອີ ທັງໃຫຍ່ແລ້ວກະດຳ. ນີ້ເດ້ ໂຕນີ້ກະ ມັນບໍ່ດົກປານໃດພີ່ນ້ອງ. ຍ່າງຂຶ້ນມາເບິ່ງຮັງມົດແດງທາງເທິງພີ້ແຫຼະເນາະ. ໄປ ໃຫ້ເກັ່ງຈັດການເດີພີ່ນ້ອງບາດນີ້. ເປັນ ມີແຕ່ເກົ່າມີນ້ຳສ້າງເດ້ແຖວນີ້ ບາດນີ້ບໍ່ມີນ້ຳສ້າງເລີຍ. ມັນແຫ້ງເລີຍພີ່ນ້ອງ. ແຕ່ເກົ່ານັ້ນຫຼາຍໆນ້ຳນະ ເພິ່ນຕັກເອົາໄປກິນເນາະ. ໄປ ຊິພາຂຶ້ນເທິງພຸ້ນແຫຼະ ໄປເບິ່ງທາງນີ້. ຮັງມັນບໍ່ໃຫຍ່ເນາະ ແຖວລຸ່ມນະ. ເອີ ກະມີຄົນມາແຍ່ຄືກັນແຖວນີ້ກະ. ໝ່ອງໃດທີ່ມັນເປັນຕາມີ ເພິ່ນກະຂຶ້ນມາຫາກິນຫາຢູ່ພີ່ນ້ອງເອີຍ. ພາມາເລາະຊົມບັນຍາກາດຕາມປ່າເດີພີ່ນ້ອງເອີຍ. ບາງທີມີຮັງມົດບໍ່? ມີໃບເຕົ້າຫຼາຍ ໜ້າຈະມີ. ແມ່ນ. ຮັງໃຫຍ່ໆແນ່ເນາະ. ອໍ ຕິໂຕ ຂຶ້ນມາແຍ່ຢູ່ເທິງເລີຍພີ່ນ້ອງ. ບາດນີ້ມີຢູ່ບໍ່ແລະ? ມີໜ້ອຍໜຶ່ງບໍ່? ອໍ ຕິໂຕ ໄດ້ບໍ່ແລະ? ຄ່ອຍໆເລີຍ. ໂອ້ ເກືອບ ເກືອບເຫ່ຍ. ປ້າ ຮັງນ້ອຍຫຼາຍອີ່ຫຼີພີ່ນ້ອງ ແຕ່ວ່າມັນຢ້ານບໍ່ມີໄຂ່ເນາະ. ຂຶ້ນແບບນີ້ເລີຍໄດ໋ພີ່ນ້ອງເອີຍ ເພິ່ນຈັດການເອງເລີຍບາດນີ້. ຊັ້ນສູງກະຊັ້ນສູງຄັກ ຫາອາຫານບົນຟ້າຕິ. ໄດ້ບໍ່? ຄ່ອຍໆໄດ໋. ໂອ້ ພີ່ນ້ອງເອີຍ ມັນຊິເຫ່ຍ. ມື້ນີ້ພາມາເລາະປ່າພີ່ນ້ອງ ມາຮັບຊົມບັນຍາກາດຫາກິນ. ມີແຕ່ຮັງນ້ອຍໆມື້ນີ້. ມີບໍ່? ແຕ່ວ່າມັນແຫຍ່ຍາກ ແຕ່ມັນແຫຍ່ຍາກ ມັນຢູ່ໃນນ້ຳເນາະ ມັນມີນ້ຳມີຫຍ້າໄມ້. ເອີ ລອງເບິ່ງຮັງເທິງ ໝົດບໍ່ນີ້? ບໍ່ ໝົດ ຖືກ ຕິດແຕ່ເສື້ອກັບໃບໄມ້ນະ. ມັນຢູ່ ເບິ່ງຈັ່ງສັ່ນເອົາ. ຮັງນີ້ບໍ່? ມັນເຖິງບໍ່? ມັນໜັກຢູ່ ສູງເນາະ. ໂອ້ຍ ຂາເສື້ອ ໜາມ. ພໍໄດ້ກິນເທື່ອໜຶ່ງກະພໍແລ້ວພີ່ນ້ອງເອີຍເນາະ. ປ້າ ກັດນະເຈັບ ເຈັບ ຍາມແດດຊ້ຳ. ມັນຢູ່ຮັງ ຄວາມຊິຕົກໄປ ມັນປິວໃສ່ເນາະ. ໂອ້ໂຫ ມີ ໂອ້ ໂອ້ ມັນເຫ່ຍຫຼາຍຢູ່ພີ່ນ້ອງ ຫຼາຍໆ ປາດ ໂອ້ ຄັກອີ່ຫຼີ ມາແລ້ວພີ່ນ້ອງ ມາແລ້ວ ຫຼາຍເຕີບເນາະ. ມາບາດນີ້ ຖອກມາບາດນີ້ ຖອກມາຫວາ ຄັກຢູ່ ຄັກຢູ່. ເອົາກ່ອນ ໄປ ມັນຊິແຕກຫັ້ນຕິ ຢ່າມັນແຕກກັບປານນັ້ນ. ວ້າ ພີ່ນ້ອງ ໝານຢູ່ເດີ ເບິ່ງດູນະ. ໂອ້ ຫຼາຍເຕີບ ຫຼາຍເຕີບ. ໄປ ໄປຖອກບາດນີ້ ມັນມີຕົວນ້ອຍນຳພີ່ນ້ອງ ໄຂ່ປາຍ ແລ້ວກະໄຂ່ຕຶງນຳ ພໍໄດ້ຂົ້ວໃສ່ໄຂ່ພີ່ນ້ອງເອີຍ ທອດໃສ່ໄຂ່. ມັນບໍ່ເຖິງ ມັນສູງເນາະ. ມີໄດ້ແບບນີ້ ມີຫັ້ນແຫຼະ ມັນສູງໂພດ. ດຽວຂໍໂທດ ຕົວນີ້ ສູງອີ່ຫຼີພີ່ນ້ອງ ແຕ່ວ່າມີໄດ້ໄຂ່ມັນນະ. ມີຫັ້ນລະ ເຍີະໃສ່ພີ່ນ້ອງເອີຍ ໄຄແຕ່ວ່າໄມ້ມັນໃຫຍ່ເນາະ. ໂອ້ ຄັກໆ ນ້ອຍໆ ບັດນີ້ບໍ່ຈັກມັນມີ ຖ້າເອົາໄປຖອກໃສ່ອັນກະຖາງພີ່ນ້ອງ ເອົາກະຄຸມາ ໂອ້ ຄຸລົງມາຍາວໆ ມັນບໍ່ຖືກກະຕອງ ມັນສູງ. ໂອ້ ຢ່າແຫຼະ ເມື່ອຍແຂນຈະພໍ ໄປຖອກບັດນີ້. ຫຼາຍເຕີບຢູ່ພີ່ນ້ອງເດ້ ໄຂ່ມົດແດງ. ທັງບໍ່ໃຫຍ່ເດ້ ທັງນີ້ ທັງນ້ອຍ ແລ້ວກໍມີໄຂ່. ແມ່ນ. ຖອກໃສ່ເລີຍພີ່ນ້ອງບັດນີ້. ໂອ້ ໂອ້ ຫຼາຍເຕີບ ຫຼາຍເຕີບພີ່ນ້ອງ. ໂອ້ ໄຂ່ຕຶງເດ້ນີ້ເນາະ. ອາຍໂຕ ເບິ່ງ ເອົາອັນນີ້ອອກກ່ອນ. ຫຼາຍເລີຍ ຫຼາຍເຕີບ ຫຼາຍເຕີບພີ່ນ້ອງ. ໂອ້ ຫຼາຍກະດອກໝົດກະ. ໂອ້ ມັນໄຕ່ອອກຍາວໆ ພີ່ນ້ອງ ຖ້າວ່າມັນແດດນະ ຖ້າມັນບົດແລ້ວມັນຊິບໍ່ອອກເນາະ ແຕ່ວ່າອັນນີ້ຫະ ມັນໄຕ່ອອກ. ໄດ້ຫຼາຍເຕີບເລີຍ ໄຂ່ມົດ. ປ່ອຍໃຫ້ແມ່ມັນອອກພີ່ນ້ອງບັດນີ້. ເຂົ້າມາທາງພີ້ ມາໄຟລາມປ່າຊ່ວງໜຶ່ງຫັ້ນແຫຼະພີ່ນ້ອງ ລາມມາຮອດເທິງພີ້ແຫຼະ. ບ່ອນໃດທີ່ມັນຖືກກໍໜໍ່ໄມ້ນີ້ກະໄດ້ພໍກິນໄດ້ພີ່ນ້ອງ ຍາມຝົນນະ. ເຮົາປ່ອຍໃຫ້ແມ່ມັນອອກທາງນັ້ນ ເພິ່ນຍັງເຫັນຮັງມັນຢູ່. ຮັງເທິງພີ່ນ້ອງ ບ່ອນລະໜ້ອຍ ບ່ອນລະໜ້ອຍນີ້ແຫຼະເນາະ ໄດ້ຢູ່ ລວມກັນ. ໄຂ່ມັນຕຶງໄວ້ແລ້ວພີ່ນ້ອງ ແຖວນີ້ກະຮັງນ້ອຍ ແຕ່ວ່າມີໄຂ່ເນາະ. ອອກມານອກແລ້ວພີ່ນ້ອງ ໄດ້ຫຼາຍເຕີບ ຮອບສຸດທ້າຍໂຕນີ້. ເບິ່ງແຕ່ຜົມ ຕັ້ງແຕ່ຂຶ້ນຂາຂຶ້ນແຂນແລ້ວ. ໄຕ່ຂຶ້ນ ຫຼາຍເຕີບເລີຍພີ່ນ້ອງ ພໍກິນແລ້ວ. ໃຫ້ເອົາອອກຢູ່ເຮືອນພຸ້ນລະ ໃບໄມ້ນະ ໃຫ້ມົດແດງຈັບ. ໄຕ່ເນາະ ປະ ໄປ ກັບເມືອບາດນີ້. ຫຼາຍຢູ່ ເຂົ້າໄປແຍ່ເອົາຫວ່າງດຽວ ພໍໄດ້ ຈຸ່ມດຽວ ບໍ່ໄດ້ໄປຕໍ່. ຮັງນ້ອຍໆ ສ່ຳກຳປັ້ນນີ້. ໄປ ອອກເມືອບາດນີ້. ອອກມາຮອດນອກແລ້ວພີ່ນ້ອງ ບາດນີ້ເຮົາຊິມາຖອກໃສ່ກະໂຕກກ່ອນ. ຫຼາຍໆ ພີ່ນ້ອງ ທີ່ໂຕ ໃຄແຕ່ວ່າຍັງເວັນຢູ່ເນາະພີ່ນ້ອງ ແມ່ມັນກະຊິອອກ ແລ້ວກະມັນບໍ່ໄດ້ແຕກພີ່ນ້ອງ ແຕ່ເຮົາຊິເກັບອັນນີ້ມັນອອກກ່ອນ. ແມ່ເປ້ງມັນກະຫຼາຍແລ້ວເນາະ ແມ່ເປ້ງມັນຢາກໄຕ່ອອກໄດ໋ ອອກກະຢ່າມັນ ມັນຢາກອອກ ແມ່ເປ້ງມັນກະຄືກັບອັນນັ້ນແຫຼະ. ວ້າ ພີ່ນ້ອງ ຫຼາຍແທ້ບໍ່ ມາພີ່ນ້ອງ. ແຍ່ ບໍ່ໄດ້ດົນພີ່ນ້ອງ ແຍ່ນະ. ແມ່ນ. ເພາະວ່າເຮົາຫາເມືອກິນຊື່ ເຮົາກໍເລີຍບໍ່ໄດ້ຢູ່ດົນ. ມັນໄຕ່ອອກ. ແຍ່ໄປເອົາໃນປ່າດຽວ ໃນຈຸ້ມໜຶ່ງ ມີຮັງຢູ່ໃນຫວ່າງດຽວ ແຕ່ໄຂ່ໃຫຍ່ໆ. ຖ້າຄືເພິ່ນ ເພິ່ນແຍ່ຂາຍ ເພິ່ນຢູ່ດົນເຕີບໄດ໋. ເພິ່ນແຍ່ແຕ່ເຊົ້າຈົນເພນພຸ້ນແຫຼະ ແຕ່ວ່າໄດ້ຫຼາຍ. ແມ່ນ ໄດ້ຫຼາຍຫັ້ນແຫຼະ. ຮັງສ່ຳກຳປັ້ນສ່ຳຫຍັງນີ້ພີ່ນ້ອງ ມັນບໍ່ໄດ້ແມ່ນຮັງໃຫຍ່. ຄັນຖ້າຊິໄປຫາແຍ່ຮັງໃຫຍ່ບໍ່ມີ ຮັງນ້ອຍໆ ແຕ່ວ່າໄຂ່ຫຼາຍ. ມັນເລີ່ມຊິເບິດແລ້ວເນາະ ແຕ່ວ່າຍັງຢູ່ ພໍໄດ້ກິນຢູ່ພີ່ນ້ອງ. ມັນເຮັດຮັງບໍ່ໃຫຍ່. ແມ່ນ ມັນຍັງຢູ່ເດ້. ດຽວເຕັມໂຕຂຶ້ນອີກແລ້ວ. ໄຕ່ຂຶ້ນ. ໂອ້ ແມ່ເປ້ງກັບພໍ່ແມ່ເປ້ງ ປ້າ ແມ່ເປ້ງໄຕ່ອອກເບິດເນາະ. ທໍລະມານກະຈາຍມາກ. ຫຼາຍເຕີບ ແມ່ເປ້ງມັນໄຕ່ໜີແລ້ວນີ້ ເປັນຮອຍລົດໄຖເລີຍແມ່ເປ້ງ. ແລ່ນລະຢູ່ບໍ່ໄຫວ. ມັນໄຕ່ເຂົ້າເສື້ອເຮົາເນາະ. ໂອ້ ຫົວແດງເອີຍ ເບິກຊິມາ. ໂອ້ ແມ່ເປ້ງນີ້ລູດຖິ້ມໄປເລີຍ. ແບບເຮົາຢືນຢູ່ແບບນີ້ນະ ມັນຮູ້ວ່າຄົນທາງໃດ ມັນກໍໄຕ່ໄປທາງນັ້ນ ຫາຄົນ. ມັນໄດ້ຍິນກິ່ນຄົນບໍ່ຈັກ. ມັນຈະກັດນີ້ແຫຼະ ສັດຕູເດ້ ເອົາໄປມ້າງຮັງ. ມ້າງຮັງ. ຕົວຂາງາມອີ່ຫຼີໄຂ່ນະ. ເປັນອາຫານປ່າພີ່ນ້ອງເອີຍ. ລຸກອອກເລີຍຊະ ມັນຈັ່ງເບິດ. ໄປເອົາຫວ່າງດຽວ ສີ່ຫ້າຮັງນ້ອຍໆ. ຄັກເນາະ. ເພິ່ນວ່າເຕັມເລີຍ. ຕໍ່ໃຫ້ມັນກັດແຕ່ກໍມ່ວນເດ້ພີ່ນ້ອງ. ໂອ້ ມັນອອກຄັກເນາະ. ແມ່ນ ມັນໄຕ່ອອກພຸ້ນ. ມັນໄຕ່ອອກຄັກໆ. ມັນໄຕ່ຂຶ້ນໃໝ່. ລອງຫັກຜົນໄມ້ມາຖິ້ມໃສ່ດູຫະ. ເອີ ຕົວນັ້ນກໍໄດ້ ພຸ້ນໃຫຍ່ໆນະ ຖິ້ມໃສ່. ມັນຊິຈັບຢູ່ບໍ່? ຈັບ. ເພາະວ່າມັນໄຕ່ອອກເອງ. ຍ້ອງໝົດເລີຍພີ່ນ້ອງ. ໃຫ້ມັນໄຕ່ຂຶ້ນແລ້ວເກັບອອກໄປ. ເກັບອອກ ພໍລະ ຍ້າຍບ່ອນໃໝ່ມັນຫຼາຍລະ ຍ້າຍໄປເລື້ອຍໆເດ້ ເພາະວ່າເຮົາບໍ່ໄດ້ເອົານ້ຳ ບໍ່ໄດ້ເອົາຜ້າແພນັ້ນອອກ. ໃສ່ນ້ຳ. ຖ້າມີຜ້າແພລາກເອົານີ້ແຮ່ງເບິດໄວເດ້ນີ້. ແມ່ນ. ຜ້າແພໃສ່ ບາງຄົນກໍໃສ່ແປ້ງ. ທຳເຮົານີ້ແບບສົດໆເລີຍພີ່ນ້ອງ ບໍ່ໄດ້ໃສ່ແປ້ງ. ມັນຍັງເວັນຢູ່ ມັນອອກຢູ່ດອກ. ດຽວມັນກໍເບິດແລ້ວອັນນີ້. ພໍໄດ້ກິນຢູ່ໄດ໋ພີ່ນ້ອງ ພໍໄດ້ກິນຄາບໜຶ່ງໃສ່ເດ້. ໄຂ່ນະຕຶງເຕັມທີ່ເລີຍ. ແມ່ນ ງາມໆກວ່ານີ້ເນາະ. ເອົາພໍກິນ ພີ່ນ້ອງ ເຮົາກໍບໍ່ໄດ້ ພີ່ນ້ອງ ມີແຕ່ໄຂ່ໃຫຍ່ໆໄດ໋ນີ້ ເບິ່ງເດີຜູ້ ຖ້ວຍໜຶ່ງ. ແມ່ນ ຄັກໆ. ແມ່ເປ້ງກໍຫຼາຍ. ຍາມນີ້ແຫຼະ ບ່ອນຢູ່ບ້ານໃສ່ເບັດນະ ຫາແຕ່ແມ່ເປ້ງມັນລະສຽບ. ແມ່ນບໍ່? ແມ່ນ ສຽບເອົາປາກົດ ສຽບເບັດຜຽກ. ພໍໄດ້ກິນແລ້ວເນາະ. ແມ່ເປ້ງນີ້ອອກເບິດແລ້ວເນາະ. ແມ່ນ ໄຂ່ເບິດແລ້ວ. ເນັ້ນໄຂ່ຢ່າງດຽວ. ເນັ້ນແຕ່ໄຂ່ ເລ່ນໄປ ກິນກໍໄດ້ເດ້. ໄດ້ ມັນແຊບ ຕອນຍັງນ້ອຍແຮ່ງກິນ. ເພິ່ນເອົາໄປແກງໄປຫຍັງ. ແຊບເສີຍ ມັນໆ. ພາເລາະປ່າພີ່ນ້ອງ ມື້ນີ້ຫາຂອງກິນຊັ້ນສູງ ໄດ້ຫຼາຍເຕີບເນາະ. ຖ້ວຍໜຶ່ງ ຖ້ວຍໃຫຍ່ເຕີບນະ. ຂາວພົມ ໄປຊະ. ແມ່ເປ້ງ. ພໍໄດ້ກິນພີ່ນ້ອງ ແຕ່ເຮົາມີເວລາໄປຫາກະແບບນີ້ແຫຼະ ແນວກິນກະຍາມລະດູການເນາະ ຊ່ວງຍາມມັນມີພີ່ນ້ອງ ຖືກຍາມມັນກະໄດ້ກິນ. ມີພີ່ນ້ອງ ແຕ່ເກົ່າ ຫາກແຕ່ເກົ່ານີ້ບໍ່ໄດ້ຄ່ອຍໄດ້ໄປ ເພາະວ່າຢູ່ນຳກັນສອງຄົນ ແລ້ວກະໄປເຮັດວຽກ ແລ້ວກະແລ້ວພີ່ນ້ອງ ເນັ້ນແຕ່ເຜົາຖ່ານ ແຕ່ເກົ່າກະແບບບໍ່ມີຜູ້ໄປນຳຫັ້ນນະ ບໍ່ມີໝູ່ຜູ້ໄປນຳ. ໃຜກໍບໍ່ຄ່ອຍມັກໃດພີ່ນ້ອງ ຫາແບບປະເພດແນວຢູ່ແນວກິນ ມັນກໍຊິຍາກເນາະ ແຕ່ວ່າສຳລັບເຮົາເຄີຍຫາກໍທຳມະດາ. ມົດແດງນີ້ແຮ່ງກະເຕັກ ຊວນໃຜກໍບໍ່ຢາກໄປ ມັນກັດ ເພິ່ນວ່າ ມັນກັດເຈັບ. ເຮົາຢືນຢູ່ບ່ອນໃດນະ ມັນໄຕ່ຕາມນະ ເຫັນຄືຫຍັງ. ຕ້ອງມີຄວາມອົດທົນນະພີ່ນ້ອງເອີຍ ຈຶ່ງເຂົ້າໄປໄດ້ ກັດ. ນີ້ເລີ່ມຊິເບິດແລ້ວ. ມື້ໃດມັນໄຕ່ມາຫາຂ້ອຍນະພຸ້ນ ເປັນສາຍເລີຍ. ມັນເຫັນ ເຈົ້າແຮ່ງຕາຍ. ແມ່ນພຸ້ນ ແຕ່ໃສກໍລຸມມາຫາເບິດ ຄັນເຫັນຄົນ. ເບິ່ງ ຫຍັບກ່ອນ ບໍ່ໄຫວ ມົດແດງ. ຫຍັບໄປໄກໆອີກໄດ້ບໍ່? ມັນຊິເບິດລະ. ຍັງໜ້ອຍໜຶ່ງ. ຫຍັບໄປເລື້ອຍໆ. ໃກ້ຊິເບິດແລ້ວເດ້. ອອກໄວເນາະ ງາມພ້ອມມື້ນີ້. ເອົາໄວ້ກິນນີ້ແຫຼະພີ່ນ້ອງ ເຮົາບໍ່ໄດ້ຂາຍດອກ ພໍໄດ້ກິນກໍພໍແລ້ວ. ໄດ້ຂາຍສ່ຳນີ້ນະ ໄດ້ບໍ່ 50 ເນາະ. ປະມານນັ້ນ. 50 ກໍເພິ່ນຕໍ່ເພິ່ນຫຍັງພີ່ນ້ອງເອີຍ ເອົາໄວ້ກິນເອງ. ໄປຫາກະເມື່ອຍຄືເຫັນນີ້ແຫຼະ ເພື່ອຊິໄດ້. ມັນກັດເຈັບແທ້ໆ ງາມ. ເບິ່ງດູ ລອງຕັກຂຶ້ນມາດູໜ້ອຍໜຶ່ງ. ວ້າຕະ ນີ້ພີ່ນ້ອງ ໄຂ່ນະ ງາມໆໆ ມີໜ່ວຍໃຫຍ່ໆ ແບບໃຫຍ່ເຕັມທີ່. ມາເນາະມື້ນີ້ເນາະ. ໄຂ່ໃຫຍ່ສຸດເລີຍ. ໄຂ່ງາມເລີຍມື້ນີ້. ເຮົາກໍເອົາແນວຖອກໄປຫັ້ນນະ. ແມ່ມັນໃກ້ຊິເບິດລະ. ໜ້ອຍໜຶ່ງມັນກໍເບິດລະ. ໄຕອອກແລ້ວ. ປົກປ້ອງ ເຮົາກໍມາເກັບ ປ້ອງໄຂ່. ໄຂ່ມົດພີ່ນ້ອງເອີຍເນາະ ອອກມາແຕ່ແຍ່ ໄປຫາກໍພໍໄດ້ກິນພີ່ນ້ອງເອີຍ ອາຫານບ້ານເຮົາສ່ຳນີ້ແຫຼະເນາະ. ກັດໆ ພີ່ນ້ອງ ໄຕຂຶ້ນຕົ້ນໂຕ ພັກຜ່ອນກໍເລີຍວ່າເຂົ້າປ່າໄປຫາໄຂ່ມົດ. ໂດຍ ເອົາ ພີ່ນ້ອງ ຄລິບນີ້ກໍຊິຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າພີ່ນ້ອງເນາະ. ຄລິບນີ້ລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ. ໂດຍ ສະບາຍດີ.